ເກີບວັນໄຊ ພີ່ນ້ອງເອີຍ ເປເປດອອກແລ້ວ. ບໍ່ມີເງິນຊື້ ໃສ່ຄຸ້ມອີ່ຫຼີເນາະ ຫຳເນາະ. ໂຕຄືໃສ່ຄຸ້ມກະດອກກະເດຍແທ້. ໄປຂຶ້ນເທິງ ນີ້ແຫຼະ ນັ່ງຢູ່ຊານນີ້ໂລດ. ໂດຍ ນັ່ງຢູ່ຊານນີ້. ໂດຍ ຢູ່ນີ້ແຫຼະ ຄືສຽງຄົນເວົ້ານີ້. ໃຜເວົ້າຢູ່ນີ້? ຊິມີນະ. ບໍ່ມີບໍ່? ແມວ. ໂອ້ ສຽງອັນອ້ວນນະ ຢູ່ລຸ່ມຜູ້ມອງໄດ້ນີ້ນະ. ໂດຍ. ເອົ້າ ນຶກວ່ານາຍຂີ້ໄພນີ້ຊັ້ນດອກ. ໂອ້ ນີ້ໆໆ ໂຕຕັກກິນນ້ຳແຊບນີ້ແມ່ຕູ້ນີ້. ນີ້ໆໆ ໃນຕຳນານເລີຍນີ້ ຕັກກິນນ້ຳແຊບ ພີ່ນ້ອງເອີຍ. ນີ້ ນີ້ໆ ແບບ ເຂົາຮຽກວ່າກະບວຍກະໂປໝາກພ້າວນີ້ໆ ຕັກກິນນ້ຳ. ໂອ້ ຄັກໄດ໋ນີ້ ໃຜເຄີຍເຫັນແບບນີ້? ຍ້ອນຍຸກຍ້ອນສະໄໝເບິ່ງ ພີ່ນ້ອງເອີຍ. ໂຕເຮືອນລາວນີ້ໂບລານອີ່ຫຼີເນາະ. ດູນີ້ ຜ້າປິດອັນອູນີ້ກໍດີ. ໂອ້ ໂບລານ ໂບລານ ພີ່ນ້ອງເອີຍ. ໂອ້ ຄົນມາຢ້ຽມມາຢາມອີກແລ້ວ. ແມ່ນ. ສະບາຍດີນ້ອງວັນໄຊ. ສະບາຍດີ. ໂດຍ ບໍ່ຫັກຕິເນາະ. ຊານລາວກວ້າງຂວາງເນາະ. ກວ້າງຂວາງ ແຕ່ວ່າບໍ່ຄ່ອຍແໜ້ນໜາ. ດູຂີ້ໄພເພິ່ນກໍສອງປະຕູພຸ້ນ. ຈະບໍ່ເປີດມັນບໍ່? ໂອ້ຍ ບໍ່ກ້າເປີດເຂົ້າໄປເດ້ ຢ້ານ. ເປັນຈັ່ງໃດ ຢ້ານຫຍັງ? ເປີດໄດ້ບໍ່ເນາະ? ເປີດໄດ້ບໍ່? ເປັນຫຍັງ? ຊິເປັນຫຍັງນະ? ຢ້ານໃດ໋ ຢ້ານແມວກະໂດດອອກມາເດ້. ນ້ອງອ້ວນຊິຂຶ້ນມາດັງໄຟບໍ່ຫະ? ໂດຍ. ເອີ ເອົາຂຶ້ນມາຊະ ຊິມາດັງໄຟໜຶ້ງເຂົ້າແລ້ວ. ດູເກີບຫຼານຊາຍກໍດີພີ່ນ້ອງ. ບໍ່ມີແລ້ວບໍ່ເນາະ ຜູ້ຫຼັກຜູ້ໃຫຍ່ຊັບພອດເກີບໃຫ້ຄູ່ໃໝ່. ສະກໍບໍ່ຫາຕົວໃສ່ນະ ຫຼືອີ່ຫຍັງ? ເຈົ້າຢ້ານແມວໂດດອອກມາ ແມວນອນຖ້າ. ຊື້ແຕ່ເຫິງແລ້ວບໍ່ເກີບນີ້? ໄດ້ 5 ມື້. ໄດ້ 5 ມື້? ໄດ້. ບໍ່ວ່າເກີບ 5 ມື້ຊິໝຸ່ນປານນີ້. ບໍ່ຢາກໝັ້ນເດ້. ເອີ ມາສ້າງ ຊື້ເຮົາກໍບີບ ມັນບໍ່ບີບ. ຕອນຊື້ກໍບີບເບິ່ງ. ໂດຍ. ອ່ອນໆແມ່ນບໍ່? ບໍ່ມີຕົວເອົາ ມີແຕ່ຕົວນີ້. ສະບາຍດີເນາະ ວັນໄຊ. ສະບາຍດີ. ລູກເອື້ອຍໝົດ. ແມ່ນ ເກີບ 5 ມື້ພີ່ນ້ອງເອີຍ. ເປັນຫຍັງ? ດູຊື້ເກີບ 5 ມື້ ແຕ່ວ່າໄປເບິດແລ້ວ. ເອົາ ມັນຄືຂາດໄວແທ້? ມັນບໍ່ດີບໍ່ວະ? ຕ້ອງເອົາຂອງແທ້ເນາະ. ເກີບບໍ່ດີ. ແມ່ນບໍ່? ແມ່ນ. ນີ້ຂອງກັອບບໍ່ ມັນເລີຍບໍ່ດີ. ຂຶ້ນມາເຮືອນຫຼັງນີ້ ຄິດຮອດບັນຍາກາດເກົ່າໆ ພີ່ນ້ອງເອີຍ. ຍ້ອນອະດີດ ເຮືອນຈະໃຫຍ່ປານນີ້ຕິ? ແມ່ນ ຍ້ອນອະດີດໄປທີ່ແບບ ໂອ້ຍ ແຕ່ເຮົາຍັງນ້ອຍເດີພີ່ນ້ອງເດີ ຍ້ອນອະດີດໄປປະມານຈັກ 30 ປີຄືນຫຼັງເດີ. ອັນນີ້ເຂົາເຈົ້າຕອກຕະປູນີ້ ຕອກຕະປູໄວ້ຫ້ອຍ. 30 ປີຄືນຫຼັງ ຊ່ວງນັ້ນບ່າວລາວກະ ຫ້ອຍມົງໃຫ້ໝໍ. ແມ່ນ. ເອີ ນີ້ຄັກໄດ໋. ຊ່ວງນັ້ນບ່າວລາວກໍຊິປະມານ ຍັງນ້ອຍກວ່າໂຕອີກໄດ໋ ວັນໄຊເອີຍ ຊິປະມານ 8-9 ປີນີ້ແຫຼະ ປະມານນັ້ນແຫຼະ. 30 ປີຄືນຫຼັງກໍຊິປະມານອາຍຸ 8-9 ປີ ຫຼືວ່າ 6-7 ປີນະ ຈຳຄວາມໄດ້ ປະມານນັ້ນ. ຂ້າງໃນກໍໜ້າຊິເປັນປວກກັດແຫຼະເນາະ ຫຳເນາະ. ໂອ້ຍ ເປັນຫຍັງເກາະເສື້ອນະ ຄືວ່າທໍລະຫົດແທ້? ຢາກໄປແຫຼະວັນໄຊນີ້. ໃຜ ແມ່ນມາເຮັດຜູ້ສາວບໍ່ນີ້? ອັນນັ້ນນາ. ເອົ້າ ຄືໄປໄວມາໄວແທ້? ພີ່ນ້ອງບໍ່? ເພິ່ນມາຢາມແມ່ຕູ້ບໍ່? ຈັກ. ບໍ່ຮູ້ອີກ. ໂຕບໍ່ຮູ້ອີກວ່າບ້ານໃດຫະ? ໂດຍ. ເອີ ຍາມຝົນຕົກນີ້ ກົບຂຽດຫຼາຍບໍ່ຫຳທາງນີ້? ອຶ່ງຮ້ອງຢູ່ບໍ່ທາງນີ້? ເດືອນ 6 ບ້ານໃນ. ໄປເຍືອງອຶ່ງຢູ່ບໍ່? ລູກນ້ອງວັນໄຊ ອາຍຸ 15 ປີ ພີ່ນ້ອງເອີຍ ເປັນລູກຊາຍຍາຍມົດເນາະ ເປັນລູກຊາຍຍາຍແມ່ມົດນັ້ນແຫຼະ. ເອົາເງິນໃຫ້ມື້ນະເບິດແລ້ວບໍ່? ເບິດ. ເບິດແຕ່ມື້ນັ້ນເລີຍແມ່ນບໍ່? ໂດຍ. ໄປຊື້ຫຍັງກິນ? ຂະໜົມ. ຊື້ຂະໜົມ. ຊື້ແນວກິນ. ໂອ້ ຊື້ແນວກິນ. ນີ້ແຫຼະ ນ້ອງສອງຄົນນີ້ຊິນອນຢູ່ໃນເຮືອນນີ້ ນ້ອງວັນໄຊກັບນ້ອງອ້ວນ ນອນຢູ່ນີ້. ອັນນີ້ມັນຊິເຂົ້າ ຄືຊິອຸກເອົ້າຂະໜາດເລີຍນະເນາະ. ບໍ່ໄດ້. ມັນບໍ່ຮ້ອນບໍ່ເອົ້າບໍ່ຢູ່ໃນຫັ້ນ? ເພິ່ນຊິອອກມານີ້ບໍ່? ອໍ ລາວເຂົ້າໃຈວ່າຢ້ານເຈົ້າຢາກເຂົ້າໄປເບິ່ງປະຕູຫ້ອງໃນເຮືອນ. ຢ້ານຢາກໄຂເບິ່ງໃນເຮືອນ ລາວກໍເລີຍໃຫ້ໄຂປະຕູ. ບໍ່ເຂົ້າ ບໍ່ເຂົ້າ ຢ້ານ ບ່າວຢ້ານ. ອ້າວ ແນວຕັກ ໄອ້ກະບວຍຕັກນ້ຳ ພີ່ນ້ອງເອີຍ. ບ່າວລາວຢ້ານ ບໍ່ກ້າເຂົ້າໄປເດ້. ນີ້ເດີ ຫາຍາກເດີ ນີ້ເດີ ເອົາລອງວດ. ເຮືອນແຕ່ກົກແຕ່ເຄົ້າ ເຮືອນໂບລານໂບລານ ພີ່ນ້ອງເອີຍ ອັນນີ້ ກະໂປະໝາກພ້າວ ເປັນກະໂປະໝາກພ້າວ ເຂົາເຈົ້າເອີ້ນກະບວຍ ແມ່ນບໍ່? ໂດຍ. ກະບວຍ ກະບວຍຕັກນ້ຳ. ຂ້ອຍກໍລືມແຫຼະ ຂ້ອຍລືມຊື່ ນີ້ເດ້ນີ້. ແລ້ວກໍລືມຊື່ ເຂົາວ່າເອີ້ນອີ່ຫຍັງວະ ກະບວຍໝາກພ້າວເນາະ. ກະບວຍຕັກນ້ຳ ກະບວຍໝາກເຕັບ ກະບວຍໝາກພ້າວ. ລືມຊື່. ຫາຍາກ ຫາຍາກ. ນ້ຳນີ້ອັນດຽວກັບໃນເຮືອນເຮົາເລີຍ ນ້ຳນີ້ນະ ນີ້ໝໍ້. ເຂົາຮຽກວ່າອີ່ຫຍັງເກາະ ມັນເປັນຫຍັງເກາະ? ນີ້ ສົງໄສໝໍ້ລາວຕົ້ມນ້ຳກິນ ຄາບຫີນປູນມັນຫຼາຍເນາະ. ອັນນີ້ເຫັນບໍ່ ໝໍ້ຕົ້ມນ້ຳກິນລາວ. ມັນຊິຂາວເລີຍ. ໂທດ ນ້ອງອ້ວນຫາກະໜຶ້ງເຂົ້າແລງ ມື້ແລງຊິຈັບໄກ່ມາຕົ້ມວ່າຊັ້ນ. ຈັກຊິເຮັດກິນຫຍັງໄດ້ບາດນີ້ ໜຶ້ງເຂົ້າແລ້ວ ບໍ່ຕ້ອງວ່າ ຊິເຮັດກິນຫຍັງບາດນີ້ ໜຶ້ງເຂົ້າແລ້ວ. ມັນບໍ່ມີແນວເຮັດ. ບໍ່ມີແນວເຮັດ. ໂດຍ ບໍ່ມີແນວກິນເນາະ. ໂດຍ ນີ້ຄືແມ່ຕູ້ວ່າ ນີ້ເດ້ ໃຫ້ຫຼານນີ້ເດ້ໄປຫາ ຫຼານຊາຍນີ້ເດ້ ໄປງົມປາ ຕຶກແຫຫາປາ ຫາກະປອມບໍ່? ໄປຢູ່ບໍ່ຫາກະປອມ? ໂຕກິນຢູ່ບໍ່ກະປອມ? ກິນຢູ່. ກິນຢູ່ ເຮົາບໍ່ໄດ້ໄປຫາເນາະ. ຫາເປັນຢູ່ບໍ່? ວັນໄຊຮູ້ຈັກຕາຂຽດຢູ່ບໍ່ຫຳ? ຈັກ. ຮູ້ຈັກເນາະ. ຮູ້ຈັກຕາຂຽດຢູ່ວ່າຊັ້ນພີ່ນ້ອງ. ຊຶງອັນນີ້ເນາະ ເຂົາເອີ້ນຊຶງອັນນີ້ເນາະ. ອັນນີ້ນະແມ່ນບໍ່? ຊຶງອັນນີ້ນະ. ເຮືອນຫຼັງໃດເປີດເພງຟັງນະບໍ່? ຖືວ່າເປີດໃນລົດນະ ບໍ່ຈັກຫຼືຈັ່ງໃດ. ພີ່ນ້ອງເອີຍເນາະ ກໍເປີດເພງແລ້ວເດີ ເຮົາຕ້ອງເວົ້າແບບບໍ່ໃຫ້ຂາດສົບຂາດຄຳເລີຍ ພີ່ນ້ອງ ເວົ້າໃຫ້ລ້ຽນໃຫ້ໄຫຼໄປເລີຍບາດນີ້ ຈັກເວົ້າໄປສັງເນາະ. ເວົ້າ ຊື່ວ່າເວົ້າລາມພະລາມເນນໄປເລີຍນະບາດນີ້ ພີ່ນ້ອງເອີຍເນາະ. ຜູ້ໃດທີ່ເຂົ້າມາເບິ່ງມາຊົມກໍຝາກແດ່ເດີພີ່ນ້ອງເອີຍເນາະ. ສຳລັບຄລິບນີ້ ຄລິບນີ້ກໍດີ ເປັນຕາສົງສານນ້ອງນີ້ກໍໂຕນ້ອຍໆນີ້ ແຕ່ວ່າຮູ້ຈັກຫາເງິນຫາຄຳແຫຼະພີ່ນ້ອງເອີຍເນາະ. ບໍ່ງໍຕີນງໍມື ຖ້າຂໍແຕ່ນຳພໍ່ນຳແມ່ ນຳພໍ່ເຖົ້ານີ້ນະ ແບບພໍ່ເຖົ້າແມ່ເຖົ້າກໍບໍ່ມີເງິນແລ້ວເນາະ. ສ່ຳລຸ້ນລູກນະນີ້ນະ ແຕ່ວ່າຮູ້ຈັກເຮັດວຽກຫາເງິນຫາຄຳແລ້ວຫັ້ນນະ. ອັນນີ້ກໍດີ ແບບຊິວ່າຫາເງິນໃຊ້ເອງຫັ້ນນະ. ຕອນນີ້ກໍດີ ມື້ເຮົາກໍເຂົ້າມາ ເຮົາກໍ ອັນນີ້ຊິເປັນຄັ້ງທີສອງເນາະ ທີ່ມາຖ່າຍກັບນ້ອງເພິ່ນນີ້ ທີ່ໄດ້ມາສຳພາດນ້ອງວັນໄຊນີ້ແຫຼະ ເປັນເທື່ອທີສອງພີ່ນ້ອງເອີຍ. FC ທີ່ເຂົ້າມາເບິ່ງມາຊົມກໍໜ້າຊິຮູ້ຢູ່ ໜ້າຊິໄດ້ຕິດຕາມເບິ່ງຢູ່. ຊື້ເທົ່າໃດຫຳເກີບນະ? 90. 90 ພັນ ຊື້ເກີບ 90 ພັນ ນັກໃສ່ໄດ້ 4-5 ມື້ພີ່ນ້ອງເອີຍ. ຂອງບໍ່ດີວ່າຊັ້ນ ນ້ອງວ່າມັນຂາດ ມັນເປເປດໄປເລີຍ ມັນບໍ່ມີໃຫ້ເລືອກ ກໍເລີຍເອົາຄູ່ນີ້ວ່າຊັ້ນ. ຫວັງວ່າຊິໄດ້ ຮະ ຄູ່ໃໝ່ຢູ່ດອກພີ່ນ້ອງເອີຍ. ອັນນີ້ກໍດີ ແມ່ນຈະບໍ່? ແມ່ນ ໜ້າຊິໄດ້ຄູ່ໃໝ່ຢູ່ ອັນນີ້ ຈາກພໍ່ປ້າ ເອີຍ ຈາກແມ່ປ້າພໍ່ລຸງ ເວົ້າໄປແລ້ວບາດນີ້ ຈາກພໍ່ປ້າ. ຢາກເວົ້າໃຫ້ມັນກວມສຽງເພງເຂົານີ້ນະ ເດນີ້ ຢ້ານເພງເຂົາເຂົ້າຄລິບພີ່ນ້ອງເອີຍ. ບໍ່ແມ່ນຫຍັງດອກເນາະ ກໍເປີດແບ້ງຢູ່ນີ້ ແບ້ງວົງແຄທນີ້ຮ້ອງຢູ່ຕອນນີ້ ລິຂະສິດລ້ວນໆເລີຍເນາະ. ພະຍາຍາມເວົ້າໃຫ້ມັນ ຈະເວົ້າດັງ ກວມ ກໍໄດ້ເດີ ໃຫ້ມັນກົບພີ່ນ້ອງເອີຍ. ດັງໂລດ. ນອນກາງຄືນນະກາງມຸ້ງຢູ່ບໍ່? ບາງຄ່ຳກາງມຸ້ງຢູ່ ກາງເນາະ. ຍຸງຫຼາຍຢູ່ບໍ່? ເທິງເຮືອນນີ້ມີຍຸງຢູ່ບໍ່? ກາງມຸ້ງກໍບໍ່ມີ. ບໍ່ມີເນາະ. ຂ້າງນອກມີ. ໂອ້ ແມວບໍ່ໄດ້ເຂົ້າໄປນອນນຳບໍ່ໃນມຸ້ງນະ? ລ້ຽງແມວຈັກໂຕນີ້ໃນເຮືອນນີ້? ສອງໂຕ. ສອງໂຕພີ່ນ້ອງເອີຍ. ງາມໆນະ. ແມວກໍງາມ ແມວຈັກນ້ຳນະ? ແມວຈັກສີ ສອງນ້ຳບໍ່? ສອງ. ແມວສອງນ້ຳ ພີ່ນ້ອງເອີຍ. ເຂົ້າແຫ້ງແນວໄວ້ເກືອໄກ່ບໍ່? ແມ່ນບໍ່ ໄວ້ເກືອໄກ່ແມ່ນບໍ່? ບໍ່ຈັກ. ບໍ່ຈັກອີກ. ໃຜຊິເອົາໄວ້ເຂົ້າແຫ້ງນີ້? ນ້າສາວບໍ່? ໂຕເອີ້ນນ້າສາວຢູ່ບໍ່? ເອີ້ນແນວໃດຊະ? ອີເລີຍ. ປາດໂທ້ ສະບາຍວ່າແນວນັ້ນນຳ. ບາງທີຫັ້ນເດ້ ໃຫຍ່ມານີ້ເຫັນກັນແຕ່ນ້ອຍ ເລີຍແບບຊິນກັບຄຳນີ້. ເອີ້ນແບບ ໃຫຍ່ມານຳກັນແບບ ເອີ້ນແບບກັນເອງ. ຖ້າເວົ້າຕາມຫຼັກນີ້ ເພິ່ນເປັນນ້ອງແມ່ໂຕນີ້ຕ້ອງເອີ້ນນ້າສາວຫັ້ນນະ. ມີນ້າ ເປັນນ້ານະ ຊິວ່າເປັນນ້າສາວ. ມີສັກເປັນນ້າ ນ້າສາວ. ຖ້າພາສາໄທກໍຈະເອີ້ນນ້າ ຖ້າພາສາລາວກໍຊິເອີ້ນນ້າສາວ ແບບນີ້ນະພີ່ນ້ອງເອີຍ. ເພາະວ່າເປັນນ້ອງແມ່ຫັ້ນນະ ປະມານນີ້ເດີ. ເອີ້ນອີເລີຍວ່າຊັ້ນ ອີອ້ວນເລີຍຕິຫຳ. ອີແນວໃດໂຕເອີ້ນນະ? ອີອ້ວນເລີຍ. ປາ ຂອງນ້ອງອ້ວນກໍ ບາງທີເພາະວ່າອາຍຸເຮົາກໍເທົ່າໃດກໍ 20 ປາຍ. ຖາມມື້ນະວ່າ 17 18 ວ່າຊັ້ນ. ແມ່ນບໍ່? ຖາມເພິ່ນເອງນັ້ນແຫຼະ. ໝໍນີ້ວ່າ 15 ກໍເລີຍແບບ ບໍ່ໄດ້ລື່ນກັນ. ບໍ່ໄດ້ລື່ນກັນນະ ກໍເລີຍໃຊ້ຄຳວ່າສະຫຼະອີເລີຍພີ່ນ້ອງເອີຍ. ຂ້ອຍກໍເຄີຍໄດ໋ ກັບນ້າສາວຫັ້ນເດ້. ຕານາງເຂົາກໍຍັງເອີ້ນແບບນີ້ ຄືຊຸມື້ແລ້ວຂ້ອຍຢາກ ເຮົາແບບເຮົາໃຫຍ່. ອ້າວ ຮູ້ຈັກຄວາມເລີຍເນາະ. ຮູ້ຈັກຄວາມເລີຍ. ແມ່ນແລ້ວ ຮູ້ຈັກຄວາມ. ແຕ່ກີ້ກໍເອີ້ນໄປແລ້ວຕາມອັນ ຕາມລຳພັງໃຈ ເອີ້ນໄປຕາມອາລົມ ຢາກເອີ້ນແນວໃດກໍເອີ້ນໂລດ. ແມ່ນ ອັນຍັງບໍ່ຮູ້ ເພາະເຮົາໃຫຍ່ມາກໍປ່ຽນ. ໃຫຍ່ມາແລ້ວກໍປ່ຽນ ປ່ຽນແປງ. ອັນນີ້ຄືກັນເລີຍ. ປາດ ຕົວເງິນກໍມາຫຼາຍແທ້ນີ້. ພໍດັງໆ ສຽງຈະດັງ. 30 40. ເອີຍ ເອົາເງິນໃຫ້ບັກຫຳກ່ອນ ໄປຊື້ຂະໜົມກ່ອນ ກະດອກກະເດຍແທ້ນີ້ ເຮັດປຶກໆເລີຍ. ເອົາຢູ່ບໍ່ຫຳ? ເອົາຢູ່ບໍ່ເງິນນີ້? ຕາມໃຈເຈົ້າແລ້ວ. ຕາມໃຈເຈົ້າແລ້ວວ່າຊັ້ນ. ເອົາ ຄືເວົ້າແນວນັ້ນບາດນີ້? ຄືເວົ້າແນວນັ້ນບັກຫຼ້າ? ແລ້ວແຕ່ເຈົ້າຊິໃຫ້. ກໍວ່າແລ້ວແຕ່ເຈົ້າຊິໃຫ້ກວ່າວ່າຊີ້ ເວົ້າແນວນີ້ກໍຊິໃຫ້ຫຼາຍແລ້ວ ຄັນເວົ້າແນວນີ້ ເວົ້າຖືກໃຈເດ້ ຊິໃຫ້ຫຼາຍກວ່າມື້ນັ້ນແຫຼະ ຄັນເວົ້າແນວນີ້ນະ ເວົ້າຖືກໃຈບ່າວລາວເດ້ນີ້ ຕາມໃຈເຈົ້າແລ້ວວ່າຊັ້ນ. ກໍຕ້ອງໃຫ້ແຫຼະພີ່ນ້ອງເອີຍເນາະ ເປັນນ້ຳຈິດນ້ຳໃຈ ສະວ່າໃຫ້ລູກໃຫ້ຫຼານນັ້ນແຫຼະ ໃຫ້ເຂົາໄປຊື້ຂະໜອກຂະໜົມກິນ. ເພາະວ່າຕອນນີ້ທັງໝໍນີ້ກໍບໍ່ໄດ້ໄປເຮັດວຽກເຮັດງານແລ້ວ ຍັງບໍ່ມີວຽກເນາະ ຫຳເນາະ ຍັງບໍ່ມີງານເນາະ ເພາະວ່າ ຕັດອ້ອຍຕັດບໍ່ເປັນບໍ່? ເຄີຍບໍ່ໄປຕັດອ້ອຍນະ? ເຄີຍ. ຮະ? ເຄີຍ. ເຄີຍ. ໄດ້ມື້ເທົ່າໃດໄປຕັດອ້ອຍນີ້? ໄດ້ມື້ຈັກມັດ? ມື້ລະ 50 ມັດ 60 ມັດ. ມື້ລະ 50 50 60 ພີ່ນ້ອງເອີຍ ສູງສຸດ. ມັດລະພັນບໍ່? ມັດເທົ່າໃດແດ່ນີ້? 1500. 1500. ໂອ້ ມັດລະ 1500. ແພງລະໃດ. ສອງມັດກໍ 3000. 50 ມັດ. 50 ມັດກະ 150,000. ເອີຍ ບໍ່ແມ່ນ 50 ເປັນ 50 50 ເປັນ 50 10 ມັດ 50 ມັດກະ 50,000. ອ້າວ ຕົກເລກແລ້ວບາດນີ້ 50 ເປັນ 50 50 ມັດ 50 50 50 ໂອ້ຍ ຄິດບໍ່ອອກ ປະມານ 100,000 ຫັ້ນແຫຼະ. ປະມານ 100,000 ພີ່ນ້ອງເອີຍ ປະມານ 100,000. ໂອເຄ ໂອເຄເນາະ ສຽງມັນດັງເນາະ ໄປຕໍ່ບໍ່ໄດ້ແລ້ວພີ່ນ້ອງເອີຍ ແຮງດັງຄືດັງຂຶ້ນ ສຽງເພງຫັ້ນນະ. ຊິໄດ້ເອົາເງິນໃຫ້ນ້ອງເພິ່ນ ເປັນນ້ຳຈິດນ້ຳໃຈຈາກບ່າວລາວເດີນີ້ ໄປຊື້ເຂົ້າຕົ້ມຂະໜົມກິນເດີ ບັກຫຳເດີ. ຜູ້ໃຫຍ່. ສ່ວນວ່າຜູ້ໃຫຍ່ກັບຜູ້ໃດລໍຟັງກໍດີເນາະ ຫວັງວ່າຜູ້ຫຼັກຜູ້ໃຫຍ່ເພິ່ນຊິອຸປະຖຳຄ້ຳຊູເນາະ ມີນ້ຳຈິດນ້ຳໃຈແບ່ງປັນຊ່ວຍເຫຼືອເຈົ້າກຳພ້າພໍ່ແມ່ຍັງ. ຫຳຢາກໄປຫາພໍ່ບໍ່? ຊິພາໄປ ໄປບໍ່? ຂີ່ລົດໃຫຍ່ໄປ ໄປບໍ່? ບ່າວລາວຊິພາໄປ. ລາວຢ້ານວ່າຢາກໄປເບິ່ງໜ້າ. ຢາກໄປເບິ່ງໜ້າພໍ່. ຮູ້ຈັກບໍ່ເຮືອນລາວຢູ່ໃສ? ຮູ້ອີກ. ຮູ້ແລ້ວກໍບໍ່ຢາກໄປ. ຄັນວ່າຢາກໄປແລ້ວຊິພາໄປ ເພາະວ່າເຮົາຜ່ານດຸ. ໄປຕາມຫາພໍ່ເດ້ ຢູ່ບ້ານທວດ. ລາວຮູ້ຈັກເດ້ບ້ານພໍ່ໂຕຫາ. ເອົາມາ ເຮົາໄປເສັ້ນນັ້ນດຸເນາະ. ແມ່ນ ໄປເສັ້ນນັ້ນດຸ. ໄປເສັ້ນນັ້ນດຸ. ຊິພາໄປກໍໂຕຢາກໄປ. ບາງທີພໍ່ເຮົາແບບວ່າມີເງິນມີຄຳ ຖານະດີແດ່ນະ ພໍໄດ້ໄປຂໍເງິນເພິ່ນໃຊ້ແດ່ແບບນີ້. ເວົ້າຕົງໆໂລດໃດ໋ ໃຊ້ພໍ່ເງິນນະ ລືມແລ້ວບໍ່ວ່າຊິລູກຊາຍຄົນນີ້. ເຈົ້າເບິ່ງດູນີ້ໃຜນີ້ ເຈົ້າວ່າຂ້ອຍເປັນໃຜຈັ່ງຊີ້ ໄປຖາມກັນທີແລກນີ້ ເຈົ້າວ່າຊິ ມຶງເປັນໃຜໂລດແຫຼະເນາະ ຢ້ານ ບໍ່ຈັກ ພໍ່ກໍຍັງບໍ່ຈັກນະ. ຈັກແຫຼະ ແມ່ຂ້ອຍຊື່ໝົດ ໂຕກໍວ່າໂລດແຫຼະ ບ້ານ ບ້ານນັ້ນບ້ານນີ້ ບ້ານນັ້ນບ້ານນີ້ ລູກປະມານນັ້ນ ລູກຜູ້ນັ້ນຜູ້ນີ້ ວ່າແນວນີ້ ໃຫ້ເພິ່ນຮູ້ຫັ້ນນະ. ໃຜ ລາວທີ່ຈະເວົ້າເຮັດວຽກນີ້ນະ ລາວເຮັດວຽກລາວເລີຍ. ລູກຊາຍລາວນະບໍ່? ໂອເຄ ລູກຊາຍໃຫຍ່ເພິ່ນມາແລ້ວ ເຮົາຊິລົງກ່ອນພີ່ນ້ອງເອີຍ. ຜູ້ ຢ້ານໃຫ້ລາວແຮ່ງຖືພ້າຖືງ່າວມາອີກ ເສື້ອກໍບໍ່ໃສ່ຊ້ຳ ເນາະຫຳ. ອັນນີ້ປິດເພງ. ແມ່ນບໍ່ລຸງໂຕບໍ່ນະ? ຜູ້ນີ້ບໍ່ວ່າເຄີຍຂໍເງິນໂຕນະ? ຍັງໄປຊື້ຂະໜົມອີກບໍ່ມື້ນີ້? ພີ່ນ້ອງເອີຍ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກກົດໄລກົດແຊກົດຕິດຕາມ ສູ້ໆເດີ ເປັນກຳລັງໃຈໃຫ້ບັກຫຳ. ສຳບາຍດີຫຳ ສຳບາຍດີ. ລໍຟັງຂ່າວດີເນາະ. ໂດຍ ລໍຟັງຂ່າວດີ. ສຳບາຍດີ ສຳບາຍດີ. ບໍ່ໄຫວພີ່ນ້ອງເອີຍ ບໍ່ໄຫວ ບໍ່ໄຫວ. ຈັກເຂົາມາແຕ່ໃສ ຕະກີ້ຄືບໍ່ເຫັນເປີດເພງ. ເພງກະດັງກະເດກະດອກ. ຫຼືກໍເປີດຄູ່ມື້ບໍ່ຫຳ ດຽວນີ້? ເປີດຄູ່ມື້ບໍ່? ມາກໍເປີດມື້ນີ້ພີ່ນ້ອງ. ພີ່ນ້ອງເຂົາມາຊັ້ນນະ ກໍເປີດມື້ນີ້. ຖືກມື້ອີ່ຫຼີເນາະ. ສະບາຍດີນ້ອງອ້ວນ. ປາດ ເຈົ້າຄືດັງໄຟລຸກແທ້ ມັນຈັ່ງສຸກໄວເນາະ. ເຂົ້າຈັ່ງສຸກໄວເດ້.